ສະບາຍດີ ມື້ນີ້ເປັນຈັ່ງໃດ ອາກາດເປັນຈັ່ງໃດ? ຮ້ອນ ຮ້ອນຫຼາຍນະ ໂອ້ ຮ້ອນຫຼາຍ It's very hot. ຖ້າເຮົາຊິເວົ້າແບບຮ້ອນຫຼາຍ ມັນຮ້ອນຫຼາຍ It's so hot. It's so hot. ມັນຈະແມ່ນຮ້ອນ ຮ້ອນອີ່ຫຼີ ແບບມື້ນີ້ເຊື່ອວ່າຫຼາຍຄົນແບບວ່າຮ້ອນເນາະ ຮ້ອນອີ່ຫຼີ ຮ້ອນອີ່ຫຼີ ແບບວ່າ ແຕ່ເຮົາຊິເວົ້າເປັນພາສາອັງກິດແນວໃດ? ງ່າຍໆເນາະ ໂອເຄ ຖ້າເຮົາຊິວ່າມັນໂຄດຮ້ອນເລີຍ ມັນໂຄດຮ້ອນ ແຕ່ເຮົາຊິເວົ້າເປັນພາສາອັງກິດແນວໃດ? It's too hot. It's too hot. ຕົວຢ່າງ ວັນນີ້ເຮົາຈະມາເວົ້າແບບວ່າ ວຽງຈັນນີ້ມັນຮ້ອນກວ່າຫຼວງພະບາງ. Vientiane is hotter than ຫຼວງພະບາງ. Vientiane is hotter than ຫຼວງພະບາງ. ໂອເຄ ຕົວນີ້ແບບປຽບທຽບນະວ່າ ວຽງຈັນມັນຮ້ອນກວ່າຫຼວງພະບາງ. ວັນນີ້ຈະເວົ້າວ່າວຽງຈັນຮ້ອນທີ່ສຸດ ເຮົາຊິວ່າເປັນຈັ່ງໃດ? Vientiane is the hottest. ບັດນີ້ເຮົາຊິເວົ້າວ່າ ເຮືອນຂອງຂ້ອຍມັນຮ້ອນກວ່າ. My home is hotter than any place. My home is hotter than any place. ປະມານນີ້ເນາະ. ໂອເຄ ສຳລັບວິດີໂອມື້ນີ້ກໍຈົບລົງພຽງເທົ່ານີ້ເນາະ. ຢ່າລືມກົດ Subscribe ແລະ ກົດແຊ ເພື່ອທີ່ຈະພາດວິດີໂອຕໍ່ໄປ. For today, thank you for your watching.